Please stand and sing together. ຂ້າສັນເສີນພະເຈົ້າ. ພະອົງເຈົ້າຂ້າ ຂ້ານ້ອຍເຝົ້າເບິ່ງດ້ວຍຢຳເກງ ເພາະພະອົງຊົງເປັນຜູ້ສ້າງຈັກກະວານ. ເມື່ອຫຼຽວເບິ່ງດາວ ແລະ ເມື່ອໄດ້ຍິນສຽງຟ້າຮ້ອງ ເຫັນສີພະຫັດຂອງພະອົງທົ່ວທ້ອງຟ້າ. ຂ້າສັນລະເສີນພະເຈົ້າຜູ້ບໍລິພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ບໍລິພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ເມື່ອຂ້າຄິດເຖິງພະເຈົ້າຜູ້ບໍ່ຊົງເສຍດາຍ ພະບຸດອົງດຽວ ສະເດັດມາເປັນຜູ້ໄຖ່ ຖືກທໍລະມານ ຂຶງໄວ້ທີ່ກາງແຂນເພື່ອຂ້າ. ຂ້າຂໍພະຄຸນທີ່ພະອົງຊົງເມດຕາ. ຂ້າສັນລະເສີນພະເຈົ້າຜູ້ບໍລິພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ບໍລິພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສະເດັດມາດ້ວຍສຽງແກ່ກ້ອງຕ້ອງເວຫາ ເພື່ອຮັບເອົາຂ້າກັບໄປຢູ່ໃນເມືອງຟ້າ. ຂ້າຈະຄາບລົງທີ່ພະບາດດ້ວຍຂອງໃຈ ຖວາຍພະກຽດແກ່ພະອົງເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ບໍລິພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ບໍລິພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ບໍລິພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ບໍລິພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ສອງ ມອບທຸກສິ່ງທຸກຢ່າງແກ່ພະເຢຊູ. ຂ້າມອບທຸກສິ່ງແກ່ພະເຢຊູ ຍອມຖວາຍໝົດດ້ວຍເຕັມໃຈ ຂ້າຈະຮັກ ແລະ ເພິ່ງພະເຢຊູຕໍ່ພະພັກຂອງພະຜູ້ໄຖ່. ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພະເຢຊູຜູ້ໂປດຊຳລະລ້າງ. ຂ້າມອບທຸກສິ່ງແກ່ພະເຢຊູ ນອບນ້ອມຂາບຕໍ່ພະບາດຂ້າ ຄວາມສຸກໂລກນີ້ຂ້າຍອມຖິ້ມແລ້ວ ຂໍພະອົງຊົງໂປດຮັບຂ້າ. ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພະເຢຊູຜູ້ໂປດຊຳລະລ້າງ. ຂ້າມອບທຸກສິ່ງແກ່ພະເຢຊູ ຂໍໃຫ້ຂ້າເປັນຂອງພະອົງ ຂໍໃຫ້ພະວິນຍານສະຖິດຢູ່ນຳຜູ້ຂ້າຕາມດັ່ງປະສົງ. ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພະເຢຊູຜູ້ໂປດຊຳລະລ້າງ. ຂ້າມອບທຸກສິ່ງແກ່ພະເຢຊູ ມອບຖວາຍທັງໃຈກາຍາ ຂໍໂປດໃຫ້ຄວາມຮັກ ແລະ ລິດທາກັບພະພອນດອກເທລົງມາ. ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພະເຢຊູຜູ້ໂປດຊຳລະລ້າງ. ຂໍໃຫ້ເຮົາສະຫງົບຈິດໃຈ. Let's pray. ໂອ້ພະເຈົ້າພະບິດາ, Father, ອົງຜູ້ຊົງພະຊົນຢູ່, you are alive. ອົງຊົງເປັນພໍ່ຂອງພວກຂ້າພະອົງ. You are our Father. ຂອບຄຸນວັນສະບາໂຕ. Thank you for Sabbath day. ຂອບຄຸນສຳລັບວັນນີ້. Thank you for today. ຂອບຄຸນສຳລັບໂລກອັນໃໝ່ຂອງພວກລູກ. Thank you for the new world for all of us. ຂອບຄຸນຊີວິດ ແລະ ລົມຫາຍໃຈ. Thank you for life and breath. ຄອບຄົວທີ່ອຸດົມສົມບູນ. Beautiful family. ແລະ ພີ່ນ້ອງຂອງຂ້າພະອົງໃນຫ້ອງນະມັດສະການນີ້. And all people in here to worship you. ໂອ້ພະເຈົ້າພະບິດາ, Father, ຂໍໃຫ້ພະວິນຍານບໍລິສຸດຈົ່ງເຄື່ອນໄຫວໃນຫ້ອງນະມັດສະການນີ້. May the Holy Spirit around to all of us in this room. ຂໍໃຫ້ພະອົງຈົ່ງເປີດຈິດໃຈພວກລູກ. May you, Father, open our heart. ເພື່ອພວກລູກຈະໄດ້ຮຽນພະຄຳ, ຖ້ອຍພະຄຳຂອງພະອົງ. For us to learn your words. ໃຫ້ພວກລູກໄດ້ຮູ້ຈັກກ່ຽວກັບນ້ຳພະໄທຂອງພະອົງ. For us to know according to your will. ແລະ ໃຫ້ພວກລູກໄດ້ຮູ້ຈັກຄວາມດີ ແລະ ຄວາມຊົ່ວ. For us to know good and bad. ເ ພື່ອພວກລູກຈະໄດ້ມານຳໃຊ້ໃນຊີວິດປະຈຳວັນ. For us to use every day. ເພື່ອຈະໄດ້ຮູ້ເສັ້ນທາງຂອງພະອົງ. For us to know your way. ໃຫ້ພວກລູກມີສະຕິ ແລະ ປັນຍາທີ່ມາຈາກພະເຈົ້າພະບິດາ. For us to have wisdom that come from you. ຂ້ານ້ອຍຈຶ່ງພາວະນາອະທິຖານຝາກທຸກສິ່ງທຸກຢ່າງໄວ້ໃນພະນາມຂອງພະມະຫາເຢຊູຄຣິດເຈົ້າ. ເອເມນ. We pray in your name, Jesus Christ, our Lord. Amen. ຂໍເຊີນພີ່ນ້ອງນັ່ງລົງ. ຕໍ່ໄປແມ່ນອ່ານພະຄຳພີໂດຍອ້າຍບ່າວ ແລະ ຕົວຂ້ານ້ອຍເອງ. Please sit down and Bible reading. First scripture reading of the day, Psalms 14:1 through 3. The fool says in his heart, "There is no God." They are corrupt, they do vile deeds. There is no one who does good. The Lord looks down from heaven on the human race to see that there is no one who is wise, one who seeks God. All have turned away, all alike have become corrupt. There is no one who does good, not even one. The second scripture reading is Acts 4:12. There is salvation in no one else, for there is no other name under heaven given to people by which we must be saved. ຂ້ານ້ອຍຂໍອ່ານໃນເພງສັນລະເສີນ ບົດ 14 ຂໍ້ 1 ຫາຂໍ້ 3 ໃນຫົວຂໍ້ ມະນຸດນີ້ຊ່າງຊົ່ວຮ້າຍຫຼາຍ. ຄົນໂງ່ຄິດຢູ່ໃນໃຈຂອງຕົນວ່າ ໂລກນີ້ບໍ່ມີພະເຈົ້າ. ພວກເຂົາຕ່າງກໍເປັນຄົນເຮັດໃຫ້ຕົນຊົ່ວລົງທັງນັ້ນ. ພວກເຂົາໄດ້ພາກັນເຮັດໃນສິ່ງທີ່ໜ້າຢ້ານກົວຫຼາຍ. ບໍ່ມີຜູ້ໜຶ່ງຜູ້ໃດເຮັດໃນສິ່ງທີ່ຖືກຕ້ອງ. ອົງພະຜູ້ເປັນເຈົ້າຫຼຽວເບິ່ງມະນຸດຈາກສະຫວັນວ່າ ມີໃຜແດ່ທີ່ສະຫຼາດ? ມີໃຜແດ່ທີ່ຊອກສະແຫວງຫາພະອົງ? ພວກເຂົາລ້ວນແຕ່ເຮັດຜິດ ແລະ ເຮັດການຊົ່ວຮ້າຍເໝືອນກັນທຸກຄົນ, ບໍ່ມີຈັກຄົນໜຶ່ງຄົນດຽວເຮັດໃນສິ່ງທີ່ຖືກຕ້ອງເລີຍ. ແລະ ພະຄຳພີຕໍ່ໄປແມ່ນກິດຈະການບົດ 4 ຂໍ້ 12. ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ເອເມນ. ຂໍເຊີນພີ່ນ້ອງລຸກຢືນຂຶ້ນ, ເຮົາຈະມາອະທິຖານຖວາຍຊັບຮ່ວມກັນ. Please rise and pray for offering. ຂ້າແດ່ພະເຈົ້າພະບິດາ, Father, ລູກໂມທະນາສັນລະເສີນ ແລະ ຂອບຄຸນພະອົງ. We give thanks to you and praise to you. ຂອບພະຄຸນສຳລັບຄວາມຮັກທີ່ພະອົງໄດ້ມອບໃຫ້ພວກຂ້າພະອົງ. Thank you for your love you give to all of us. ຂອບຄຸນໜ້າທີ່ວຽກງານ. Thank you for job. ຂອບຄຸນທີ່ຄອບຄົວທີ່ອຸດົມສົມບູນ. Thank you for abundance family. ຂອບຄຸນພີ່ນ້ອງຂອງຂ້າພະອົງ. Thank you for everyone. ພວກລູກໄດ້ມີຊັບສິນມາຖວາຍໄວ້ໃນຄັງຂອງອົງພະຜູ້ເປັນເຈົ້າ. We have merchandise to offer to the bank. ຂໍໃຫ້ຊັບສິນນີ້ເກີດດອກອອກຜົນໃນວຽກງານຂອງພະອົງ. May merchandise prosper in your work. ຂໍຊົງໂປດອວຍພະພອນຜູ້ທີ່ຖວາຍ. Bless all people who offer. ໃຫ້ເພິ່ນໄດ້ຮັບທຸກສິ່ງທຸກຢ່າງໃນພະນາມພະເຈົ້າພະບິດາ. For them to receive everything in your name. ຂ້ານ້ອຍຈຶ່ງພາວະນາອະທິຖານກົ້ມກາບໃນພະນາມອົງພະມະຫາເຢຊູຄຣິດເຈົ້າ. ເອເມນ. We pray everything in your name, Jesus Christ, our Lord. Amen. Please sit down. ຕໍ່ໄປແມ່ນເພງພິເສດໂດຍເອື້ອຍດານາ. Now, special song for Dana. ເຊີນຮ້ອງໄດ້ ຮ້ອງນຳກັນເດີພີ່ນ້ອງ. ພະອົງຊົງສົມຄວນ. ວັນເວລາທີ່ປ່ຽນໄປ ພະອົງໄດ້ປ່ຽນແປງ ມີຄວາມຮັກ ແລະ ເມດຕາຢູ່ສະເໝີ. ຕົວເຮົາອາດຈະຫວັ່ນໄຫວ ພະອົງຍັງເໝືອນເດີມ ເປັນພະເຈົ້າຂອງເຮົາຢູ່ເລື້ອຍໄປ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການໂມທະນາ ເພາະພະອົງແສນດີ ແລະ ບໍ່ມີໃຜຈະເໝືອນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ວັນທີ່ແດດຈະແຜດເຜົາ ຊົງເປັນເງົາຮົ່ມເຢັນ ເປັນຄວາມຫວັງ ເປັນທາງລອດຢູ່ສະເໝີ. ຄືນ ແລະ ວັນທີ່ເຫນັບໜາວ ພະອົງຢູ່ຂ້າງເຮົາ ເປັນພະເຈົ້າຂອງເຮົາຢູ່ເລື້ອຍໄປ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການໂມທະນາ ເພາະພະອົງແສນດີ ແລະ ບໍ່ມີໃຜຈະເໝືອນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. ພະອົງຊົງສົມຄວນທີ່ຈະຮັບການໂມທະນາ ເພາະພະອົງແສນດີ ແລະ ບໍ່ມີໃຜຈະເໝືອນ. ພະອົງຊົງສົມຄວນທີ່ຈະຮັບການສັນລະເສີນ. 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 ຂອບຄຸນເອື້ອຍດາຍາ. ພະອົງຊົງສົມຄວນໄດ້ຮັບການສັນລະເສີນຈາກພວກຂ້າພະອົງ. ຕໍ່ໄປຂໍເຊີນອາຈານບຸນເພັງຂຶ້ນເທດສະໜາ, ຂໍເຊີນ. ສະບາຍດີພີ່ນ້ອງທຸກໆຄົນ. Good morning, church. ອາຈານຂໍຂອບໃຈນຳພີ່ນ້ອງທຸກໆຄົນ. ນະມັດສະການອາທິດແລ້ວພວກເຮົາເນາະ, ສວຍງາມທີ່ສຸດພີ່ນ້ອງ. ອາຈານເຫັນພີ່ນ້ອງທຸກໆຄົນເປັນນ້ຳໜຶ່ງໃຈດຽວກັນ. Has the kid cooked something? Okay. All right. I smell something here. Okay, I'm sorry I interrupt this. Got to be safe. So, I am an honor to say thank you to all of you. Last Sunday worship was so nice and beautiful. I saw all of you unity. Everybody enjoy. Thank you so much. May all of us in here be like this forever. Love, unity, and serve the Lord together. Okay. Alright. Now ພໍ່ແມ່ພີ່ນ້ອງທີ່ຮັກ, ພວກເຮົາເປັນຄຣິສຕຽນ ແລະ ພວກເຮົາຮ້ອງພວກເຮົາເອງວ່າເປັນຄົນຄຣິສຕຽນ ແມ່ນບໍ່ ດານາ? Yes. My beloved, we are Christian and we also call ourselves, we are Christian people. It's a beautiful name for all of us in here, Christian, right? ຄຣິສຕຽນຄືຜູ້ໃດນະ ພີ່ນ້ອງຮູ້ບໍ່? Who Christians are? ຄຣິສຕຽນຄືຜູ້ທີ່ຕິດຕາມອົງພະເຢຊູ ຈຳໄວ້ໃຫ້ດີ. ຄືຜູ້ທີ່ເຊື່ອໃນຄຳສອນຂອງອົງພະເຢຊູ. Christian are the people who follow Jesus, who listen to God's teaching, obey God's words. That's Christian mean to us. ອົງພະເຢຊູຄືຜູ້ໃດ ພີ່ນ້ອງ? Who Jesus is to you? ອົງພະເຢຊູເປັນພະຜູ້ສ້າງ. ພະອົງສ້າງສະຫວັນ, ແຜ່ນດິນໂລກ, ມະນຸດ ແລະ ນະລົກເນາະ. Jesus is creator. He created heaven, earth, human, and hell. ອົງພະເຢຊູ ພະອົງຊົງຮັກມະນຸດທົ່ວທັງໂລກ, ຍອມສະຫຼະຊີວິດຕາຍແທນຄວາມບາບຂອງມະນຸດທົ່ວທັງໂລກ. Jesus loved all human in the world. He sacrificed himself, died for all of our sin in the world. That is Jesus. ອົງພະເຢຊູເປັນພະຜູ້ໂຜດ, ພະຜູ້ຊ່ວຍພວກເຮົາທັງໝົດໃຫ້ພົ້ນອອກຈາກຄວາມບາບ. Jesus, He is Savior and Redeemer to all of us, to take us away from sin. That is Jesus. ດັ່ງນັ້ນ ໃຫ້ພວກເຮົາຮັກອົງພະເຢຊູ ເໝືອນດັ່ງກັບອົງພະເຢຊູໄດ້ຮັກພວກເຮົາ. So love Jesus as Jesus, He loved to all of us. Let us pray. ພະເຈົ້າພະບິດາ, ພະອົງຊົງເປັນເຈົ້າຂອງສະຫວັນ ແລະ ແຜ່ນດິນໂລກ. Father, you own heaven and earth. ອົງພະເຢຊູອົງດຽວເທົ່ານັ້ນ ທີ່ຈະນຳພາຜູ້ລູກໄປເຖິງສະຫວັນສະຖານ. Only Jesus who can take to all of us to the heaven. ອົງພະເຢຊູຄືກຸນແຈໄຂປະຕູສະຫວັນ ເພື່ອພວກເຮົາທຸກຄົນຈະເຂົ້າໄປໃນລາຊະອານາຈັກຂອງພະອົງ. Jesus, He is the key to open the door of heaven for all of us to get in or enter to the kingdom of God. ຂອບພະຄຸນສຳລັບພະວິນຍານບໍລິສຸດຂອງພະອົງເຈົ້າ ຊົງໄດ້ສອນໃຫ້ພວກລູກທຸກມື້ທຸກວັນ ເພື່ອພວກລູກຈະໄດ້ເປັນຄົນດີ ເປັນຄົນສິນທຳ. Thank you for the Holy Spirit to teach to all of us every time and every day for us to be good people and righteous people. ອວຍພອນທຸກໆຄົນດ້ວຍເຖີດ. Bless to all of us in here. ພວກລູກຮ່ວມກັນພາວະນາອະທິຖານມາຍັງພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອແມນ. We pray together in your name, Jesus Christ, our Lord. Amen. ຫົວຂໍ້ບົດແບ່ງປັນໃນມື້ນີ້ຄື ພູມໃຈທີ່ເປັນຄຣິສຕຽນເດີພີ່ນ້ອງເດີ. ໂອເຄ. Today's theme is proud to be Christian. ອາຈານຈະເລີ່ມຢູ່ໃນພະຄຳພີເພງສັນລະເສີນບົດທີ 14 ຂໍ້ 1 ຫາ 3. ຂໍໃຫ້ພີ່ນ້ອງໄດ້ເບິ່ງຢູ່ເທິງສະກຣີນ. I will begin in the book of Psalm, chapter 14, verse 1 to 3. Please look at on the screen. ພະຄຳພີກ່າວວ່າ, ບໍ່ມີຈັກຄົນໜຶ່ງຄົນດຽວເຮັດໃນສິ່ງທີ່ຖືກຕ້ອງ. ບໍ່ມີຈັກຄົນໜຶ່ງຄົນດຽວທີ່ເຮັດໃນສິ່ງທີ່ຖືກຕ້ອງ. There is no one who does what is right. There is no one who does what is right. ພໍ່ແມ່ພີ່ນ້ອງທີ່ຮັກ, ພະຄຳພີນີ້ບອກພວກເຮົາຄວາມຈິງ. ພະຄຳພີບໍ່ຕົວະທີ່ເຮົາດອກພີ່ນ້ອງ. ອົງພະເຢຊູເພິ່ນບໍ່ຕົວະ. ອົງພະເຢຊູເວົ້າທຸກຄວາມຈິງ. My beloved, the Bible is telling to all of you and the whole world the truth. The Bible never lie. Jesus never lie. Jesus speaks the truth. ແນ່ນອນທີ່ສຸດ, ມະນຸດທຸກຄົນທຳຄວາມຜິດບາບໃນຊີວິດ. Of course, all human being, we are doing sin and evil and something wrong in life. ດັ່ງນັ້ນໃຫ້ພວກເຮົາຍອມຮັບຊະດີກວ່າພີ່ນ້ອງ. So accept is better. ແລະຍອມໃຫ້ອົງພະເຢຊູສອນພວກເຮົາເດີພີ່ນ້ອງ, ເພື່ອພວກເຮົາຈະໄດ້ປ່ຽນແປງຊີວິດ, ເພື່ອພວກເຮົາຈະໄດ້ກາຍມາເປັນຄົນດີ. So allowed to Jesus to teach to all of us, for us to change, for us to have good life with Jesus. Amen ພີ່ນ້ອງ. Change it, okay? We know we make mistake, but change it. Alright? ອາຈານຈະອ່ານອີກຂໍ້ທີສອງ. I will read number two. ອົງພະຜູ້ເປັນເຈົ້າຫຼຽວເບິ່ງມະນຸດຈາກສະຫວັນວ່າ ມີໃຜແດ່ທີ່ສະຫຼາດ? ມີໃຜແດ່ທີ່ສອດສະແຫວງຫາພະເຈົ້າ? Wow. Psalm 14 verse 2. The Lord looks down from heaven at us human to see if there are any who are wise and any who worship him. ອາຈານຂອບພະຄຸນພະເຈົ້າ. We thank you, God. ໃຫ້ພວກເຮົາພູມໃຈ, ໂອເຄ, ທີ່ມາເປັນຄຣິສຕຽນ. Be proud to be Christian. ເພາະຫຍັງ? ເພາະຄຣິສຕຽນເປັນຄົນທີ່ສະຫຼາດທີ່ສຸດ. Because Christian, we are smart people, intelligent people, right, Bob? Yes. Yes. Christian, we are smart, intelligent people. That's why proud to be Christian. ດັ່ງນັ້ນໃຫ້ພູມໃຈທີ່ໄດ້ເປັນຄຣິສຕຽນ. ໂອເຄ, ແນ່ນອນທີ່ສຸດພວກເຮົາເຮັດຜິດ, ເຮົາບໍ່ປະຕິເສດດອກພີ່ນ້ອງ, ແມ່ນບໍ່? Of course, yes, we did make mistake in life. No, we cannot refuse. We did. ແຕ່ພູມໃຈເຮົາມີອົງພະເຢຊູພີ່ນ້ອງ. But be proud that because we have Jesus. ອົງພະເຢຊູຍົກໂທດອະໄພບາບໃຫ້ກັບພວກເຮົາ. Jesus, he will forgive to all of us. ອົງພະເຢຊູເທົ່ານັ້ນທີ່ຈະຊຳລະລ້າງຄວາມບາບຂອງພວກເຮົາ. Jesus only can wash away our sin. That's why we proud to be Christian, because we have Jesus. ດັ່ງນັ້ນພວກເຮົາຈຶ່ງພູມໃຈ ເພາະວ່າເຮົາມີອົງພະເຢຊູຢູ່ກັບພວກເຮົາ. ເອແມນບໍ່ພີ່ນ້ອງ? That's a very good thing. So be with Jesus. Only one God who will save our life. That's what Dana said in the Bible. Be with Jesus. Be with Jesus. We know that we did make mistake, but stay with Jesus. He is the one who will help us. Amen ພີ່ນ້ອງ. Alright. ບັດນີ້ພວກເຮົາຍັງເປັນຄົນທີ່ສະຫຼາດ. Christian, we are smart people, intelligent people. ເພາະເຮົາຮູ້ວ່າເຮົາເຮັດຜິດນີ້ນະພີ່ນ້ອງ. Because we know that we make mistake. Yes. ແຕ່ພວກເຮົາຊອກສະແຫວງຫາພະເຈົ້າ ຄືອົງພະເຢຊູ ຜູ້ທີ່ຈະໂຜດພວກເຮົາໃຫ້ອອກຈາກຄວາມບາບພີ່ນ້ອງ. But we are seeking to the Lord Jesus Christ. He is the one who will save us from sin. Who's the one who gonna take us away from the darkness and put us in the likeness of God? That's what Christian, we are smart people. Yes. ຈຳໄວ້ໃຫ້ດີ ພູມໃຈທີ່ເປັນຄຣິສຕຽນ. Remember this, proud to be Christian. Amen. ບັດນີ້ໃຫ້ພີ່ນ້ອງເປີດມາຢູ່ໃນພະຄຳພີ 1 ໂຢຮັນ ບົດທີ 1 ຂໍ້ທີ 9. Now please turn to the book of First John chapter 1 verse 9. ເພິ່ນວ່າດັ່ງນີ້ ຖ້າເຮົາທັງຫຼາຍສາລະພາບຜິດບາບທັງຫຼາຍຂອງພວກເຮົາ, ພະອົງຊົງສັດຊື່ ແລະ ທ່ຽງທຳ, ຈະຊົງໂຜດຍົກບາບຂອງພວກເຮົາ ແລະ ຊົງໂຜດຊຳລະລ້າງເຮົາທັງຫຼາຍຈາກການອະທຳທັງສິ້ນ. ຂອບຄຸນພະເຈົ້າ. First John 1:9. If we confess our sin, He is faithful and just to give us our sin, forgive us our sin, and to clean us from all unrighteousness. Praise to God. ອາຈານຈະບອກຕື່ມອີກ ພູມໃຈທີ່ເຮົາເປັນຄຣິສຕຽນພີ່ນ້ອງ. I would like to tell all of you again, be proud to be Christian. Okay? Be proud to be Christian. ເພາະວ່າເຖິງແມ່ນວ່າພວກເຮົານີ້ເປັນພວກຄົນຜິດບາບຢູ່ ແຕ່ພະເຈົ້າຍັງໃຫ້ອະໄພພວກເຮົາໄດ້. Even though we are sinner, but God still forgive to all of us. That's one thing good for Christian. ພະເຈົ້າຍັງຮັກພວກເຮົາຢູ່ ແມ່ນບໍ່ພີ່ນ້ອງ? ພະເຈົ້າຍັງໃຫ້ອະໄພພວກເຮົາຢູ່ສະເໝີ. God still love us. God still kind to all of us and mercy to all of us. That's good to be Christian. Yes, God love us, never stop love us, right? ພວກເຮົາໄດ້ຮັບຄວາມພົ້ນດ້ວຍພະຄຸນ ແລະ ຄວາມຮັກຂອງພະເຈົ້າເດ້ພີ່ນ້ອງ, ບໍ່ແມ່ນເຮົາເຮັດເອົາເອງ. We receive the salvation that from the grace of God and the love of God, not from our own doing. ໂອເຄພີ່ນ້ອງ, ດັ່ງນັ້ນໃຫ້ພວກເຮົາຮູ້ຈັກພະຄຸນຂອງພະເຈົ້າ. So we have to know the grace of God. ໃຫ້ຮູ້ຈັກຄວາມຮັກຂອງພະເຈົ້າທີ່ຮັກພວກເຮົາ. We have to know the love of God. ໂອເຄ, ແລະ ໃຫ້ພວກເຮົາຮັກພະເຈົ້າເໝືອນກັນ. So we have to love God because God love us. ດັ່ງນັ້ນມື້ນີ້ອາຈານຈຶ່ງຂໍແນະນຳທຸກໆຄົນ. So today I would like to advise to all of you. ໃຫ້ເອົາໃຈໃສ່ມານະມັດສະການພະເຈົ້າ. So please pay attention, come to worship God. ໃຫ້ພວກເຮົາເອົາໃຈໃສ່ມາສາມັກຄີທຳຮ່ວມກັບພະເຈົ້າ. Please pay attention, come for Bible study with God. ໃຫ້ພວກເຮົາເອົາໃຈໃສ່ມາຮັບໃຊ້ພະເຈົ້າ. So please pay attention to serve the Lord. Pay attention to follow Jesus and also pay attention to read the Bible and pray to God. ເອົາໃຈໃສ່ໃນການອ່ານພະຄຳພີ ແລະ ພາວະນາອະທິຖານຢ່າໄດ້ຂາດ. ເອແມນບໍ່ພີ່ນ້ອງ? ພາກັນເຮັດເດີພີ່ນ້ອງເດີ. ໂອເຄ doing that, do not stop. ບັດນີ້ໃຫ້ພີ່ນ້ອງໄດ້ເປີດມາຢູ່ໃນພະຄຳພີກິດຈະການ ບົດທີ 4 ຂໍ້ທີ 12. Now please turn to the book of Acts chapter 4 verse 12. ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອເຮົາທັງຫຼາຍຕ້ອງໄດ້ພົ້ນ. ອາຈານຈະອ່ານຄືນອີກເທື່ອໜຶ່ງ. ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າ ທີ່ຊົງປະທານແກ່ມະນຸດ ເພື່ອເຮົາທັງຫຼາຍຕ້ອງໄດ້ພົ້ນ. ເອແມນພີ່ນ້ອງ. Acts 4:12. Salvation is to be found through him alone. In all the world, there is no one else whom God has given who can save us. Wow. Salvation is to be found through him alone. In all the world, there is no one else whom God has given who can save us. Only one God save us. ພະເຈົ້າອົງດຽວແມ່ນບໍ່ພີ່ນ້ອງ ໃຫ້ພວກເຮົາໄດ້ຮັບຄວາມພົ້ນ. Only one God save our life. ໂອເຄ ໃນພະຄຳພີກິດຈະການບົດນີ້ກຳລັງບອກພວກເຮົາທຸກໆຄົນ, ກຳລັງບອກຄຣິສຕຽນທຸກຄົນ. The book of Acts, this chapter, just telling to all of you and all Christian people. ພູມໃຈທີ່ເປັນຄຣິສຕຽນ. Be proud to be Christian again. ພູມໃຈທີ່ພວກເຮົາມີອົງພະເຢຊູ ອົງຊົງມີຊີວິດຢູ່ກັບເຮົາທຸກວັນ. Proud that we have Jesus. He is living God. He is with us every day and lead us every day. ເອແມນພີ່ນ້ອງ. ພູມໃຈທີ່ເຮົາມີອົງພະເຢຊູ ຜູ້ທີ່ມີລິດອຳນາດຍິ່ງໃຫຍ່ສູງສຸດຢູ່ໃນໂລກອັນນີ້. Proud to have Jesus, who is greater God and powerful God. He live with us every day. ພູມໃຈທີ່ພວກເຮົາເປັນລູກຂອງພະເຈົ້າ ແລະ ເປັນປະຊາຊົນຂອງພະເຈົ້າ. Proud to be His children and His people. ດັ່ງນັ້ນ ພວກເຮົາຄຣິສຕຽນບໍ່ໄດ້ກັງວົນສິ່ງໃດດອກພີ່ນ້ອງ, ເພາະເຮົາມີອົງພະເຢຊູເບິ່ງພວກເຮົາຢູ່. So we Christian, we are not worrying for nothing because we have Jesus. He protect us. ເອແມນພີ່ນ້ອງ. Jesus, He watch over us every step we walk in this world. ອົງພະເຢຊູເບິ່ງທຸກບາດກ້າວຍ່າງຂອງພວກເຮົາ ທີ່ເຮົາຍ່າງຢູ່ໃນໂລກອັນນີ້ພີ່ນ້ອງ. ດັ່ງນັ້ນ ພູມໃຈທີ່ມີອົງພະເຢຊູ. So proud to have Jesus. ເອແມນ. ແຕ່ພະຄຳພີໃນມື້ນີ້ ພະຄຳພີກິດຈະການບົດນີ້ນີ້ນະພີ່ນ້ອງ ຍັງໄດ້ບອກເຖິງປະຊາຊົນທີ່ຍັງບໍ່ທັນເຊື່ອໃນອົງພະເຢຊູ. But this, the book of Acts, is telling to all people who not yet to believe in Jesus, for them to know. ແລະ ອົງພະເຢຊູ ພະຄຳພີຍັງບອກວ່າ ສົ່ງເຖິງຜູ້ທີ່ນັບຖືສາສະໜາອື່ນໃນໂລກດ້ວຍ. And tell all the people who still believe to other god, to other religion in the world, to know that ອົງພະເຢຊູອົງດຽວເທົ່ານັ້ນທີ່ຈະໃຫ້ຄວາມລອດພົ້ນແກ່ມະນຸດ. Only Jesus can give all people to get salvation and to save all people around the world. One God, Jesus Christ. That's what the Bible said today. No one else. ໂອເຄ ພະເຢຊູພະອົງບໍ່ໄດ້ບອກວ່າ ສາສະໜາອື່ນໆກໍໄດ້ ນັບຖືສາສະໜາໃດທັງນັ້ນ. You can worship other religion in the world, that's free for you. ເພາະວ່າຫຍັງ? ເພາະສາສະໜາຄືຄຳສອນ. Because religion is teaching. ສາສະໜາສອນຄົນໃຫ້ເປັນຄົນດີ ພີ່ນ້ອງ. Religion teach people to be good people. ຖ້າສາສະໜາໃດສອນຄົນໃຫ້ເປັນຄົນຊົ່ວ ນັ້ນບໍ່ແມ່ນສາສະໜາ. If any religion in the world teach the people to be evil, that is not religion. Religion teach people to be good, pour out the evil people to become good people. ດຶງຄົນຊົ່ວເຂົ້າມາເພື່ອໃຫ້ເປັນຄົນດີ ອັນນັ້ນເພິ່ນຮ້ອງວ່າສາສະໜາ. That is religion. ໂອເຄ ແຕ່ຫຼາຍໆຄົນນີ້ນະ ທີ່ຍັງບໍ່ທັນເຊື່ອອົງພະເຢຊູ ມີຄຳຖາມຂຶ້ນມາ. So a lot of people who not yet to believe in Jesus, who not yet to accept Jesus is God, they raise the question. ແຕ່ອີງຕາມພະຄຳພີໄດ້ບອກໃນມື້ນີ້ but according to the Bible today, ໃນຜູ້ອື່ນຄວາມພົ້ນບໍ່ມີ. There is no one else whom God has given who can save us. That's what the Bible say. No one else, no one else. Only Jesus Christ. ດັ່ງນັ້ນຫຼາຍຄົນຈຶ່ງເວົ້າກັນ ນັບຖືສາສະໜາໃດກໍດີທັງນັ້ນແຫຼະ ແມ່ນບໍ່ແລ້ວ? So a lot of people said every religion in the world is good. ແລະເຂົາຈຶ່ງເວົ້າກັນວ່າ ບໍ່ເປັນການຍຸຕິທຳເລີຍ. Then they said, "It's not fair at all. It's not fair at all." ເພາະມີຫຼາຍຄົນກໍເປັນຄົນດີ ມີຫຼາຍຄົນເປັນຄົນສິນທຳ ມີຫຼາຍຄົນກໍມີຄວາມຮັກ ທີ່ມາຈາກສາສະໜາອື່ນ ທີ່ມາຈາກສາສະໜາອື່ນໆໃນໂລກ. They say because there are so many good people, there are so many righteous people, and there are so many loving people around the world from other religion. ເປັນຫຍັງພວກເຂົາຈຶ່ງບໍ່ໄດ້ໄປສະຫວັນ? ເປັນຫຍັງພວກເຂົາຈຶ່ງບໍ່ໄດ້ຮັບຄວາມພົ້ນ? Why they did not go to the heaven? Why they did not receive salvation? ມີແຕ່ຄົນຄຣິສຕຽນເທົ່ານັ້ນບໍຊິໄດ້ໄປສະຫວັນ? This is what they mention this about. It's not fair. ມີແຕ່ຄົນຄຣິສຕຽນເທົ່ານັ້ນບໍທີ່ຈະໄປສະຫວັນໄດ້? ອັນນີ້ບໍ່ເປັນເລື່ອງຍຸຕິທຳ ເຂົາບອກກັນໃນນັ້ນ. Only Christian alone can go to the heaven. It's not fair. That's what they say. ໂອເຄ ແຕ່ອາຈານຈະບອກໃນມື້ນີ້ ອາຈານຈະບອກທຸກໆຄົນທົ່ວທັງໂລກ ຮ່ວມກັບເຮົາດ້ວຍ. But today, I would like to tell to all people who not yet to believe in Jesus, who still doubts about Jesus today, the whole world. ອົງພະເຢຊູເປັນພະເຈົ້າທີ່ມີຄວາມຮັກ. Jesus, he loved the people around the world. ອົງພະເຢຊູສັດຊື່ ແລະ ທ່ຽງທຳ. Jesus, he is righteous and faithfulness God. ອົງພະເຢຊູຊ່ວຍເຫຼືອຊີວິດຂອງມະນຸດທົ່ວທັງໂລກ. Jesus save all people's life in the world. That's Jesus mean to us, to all people in the world. ອົງພະເຢຊູເປີດປະຕູໃຫ້ທຸກໆຄົນໄດ້ເຂົ້າມາຫາອົງພະເຢຊູ, ນັ້ນແຫຼະຄືຄວາມຍຸຕິທຳ. The Lord God Jesus, he opened the door to all people to come in him. That is faith. ອົງພະເຢຊູຍິນດີຕ້ອນຮັບທຸກໆຄົນຢູ່ໃນໂລກໄດ້ເຂົ້າມາຫາອົງພະເຢຊູ. ນັ້ນແຫຼະຄືຄວາມເປັນທຳ. Jesus, he welcome to everyone in the world come to him. That is fair. ອົງພະເຢຊູເປີດເຜີຍຄວາມຈິງໃຫ້ກັບມະນຸດທົ່ວທັງໂລກໄດ້ຮູ້. ພະອົງບໍ່ໄດ້ປິດບັງສິ່ງໃດໃນຊີວິດຂອງພະອົງ. Jesus, he reveal everything in his life to the whole world to know who he is. He did not hiding anything. That's fair. ອົງພະເຢຊູປະກາດໃຫ້ທົ່ວທັງໂລກ, ທຸກຊາດ, ທຸກພາສາໃຫ້ຮູ້ໃນຂ່າວປະເສີດຂອງພະອົງ. The Lord God Jesus, he declare about the good news to all nation, to all languages about him. ທຸກໆປະເທດໃນໂລກມີພາສາ, ມີພະຄຳພີເປັນພາສາຂອງຕົວເອງ. Every country in the world, they have their own Bible, their own languages. That's a good news. Jesus never hide anything. ອົງພະເຢຊູປະກາດທາງວິທະຍຸກໍປານນັ້ນ. Jesus declare on the radio, TV, magazine, Facebook, cell phone. He did not stop. He declared everything for all people to come to him. That's fair. That's very fair. ພະເຈົ້າເຮັດດັ່ງນີ້ເພາະພະອົງຕ້ອງການທຸກຄົນໄດ້ເຂົ້າມາຫາພະອົງ. He do this, he does because he want everyone in the world come to him. 2026 ປີແລ້ວພີ່ນ້ອງ, ພະອົງຍັງປະກາດຕື່ມເພື່ອໃຫ້ຄົນໄດ້ເຂົ້າມາຫາພະອົງ. 2026 years already, he still open the door and welcome to everyone to come to him. That's fair. God is love everyone. God's kind to everyone and mercy to everyone. ພຽງແຕ່ວ່າຜູ້ໃດທີ່ບໍ່ຕັດສິນໃຈເຂົ້າມາຫາອົງພະເຢຊູ ຈະບໍ່ໄດ້ຮັບຄວາມລອດ. Except only the people who not yet to come to the Lord and decide to accept Jesus is God. Those people, according to the Bible say, no one can save except one God, Jesus Christ. Amen. One God to save people's life in the world according to this, the Bible. Now, ອາຈານຈະບອກພີ່ນ້ອງທຸກຄົນອີກ ໃຫ້ພວກເຮົາພູມໃຈທີ່ເປັນຄຣິສຕຽນ ເພາະພວກເຮົາໄດ້ຮັບຄວາມລອດ. Okay? So I would like to tell all of you again, proud to be Christian because we all receive salvation. We know the way to heaven. Jesus, he give all of you who believe in him eternal life. Amen. Alright. ແລະ ຂໍ້ສະຫຼຸບໃນມື້ນີ້ ບໍ່ມີການເສຍຫາຍອັນໃດດອກພີ່ນ້ອງ ທີ່ເດີນເຂົ້າມາໃນທາງຂອງອົງພະເຢຊູ. ບໍ່ມີການເສຍຫາຍອັນໃດທີ່ເດີນເຂົ້າມາໃນທາງຂອງອົງພະເຢຊູ. There is no harm in walking in the way of Jesus. ສິ່ງທີ່ເຮົາໄດ້ຄືກຳໄລຊີວິດ ແມ່ນບໍ່ພີ່ນ້ອງ? Only thing we have, profit from God. God bless all of you. ຂໍຂອບໃຈອາຈານບຸນເພັງ ຂໍພະເຈົ້າອວຍພອນ. ຂໍເຊີນພີ່ນ້ອງລຸກຢືນຂຶ້ນ. Please rise. ຮ້ອງເພງສັນລະເສີນພະເຈົ້າພ້ອມກັນເນາະ ແສນຊື່ນໃຈ. ງາມອີ່ຫຼີເມື່ອໄດ້ມາພົບພະເຈົ້າ. ເຮົາບໍ່ຮູ້ພະເຢຊູຕອນຢູ່ເມືອງລາວ. ພະເປັນເຈົ້າຊົງຮັກເຮົາ ພີ່ນ້ອງລາວເອີຍ. ສົດໃສແດນວິໄລສະຫວັນຊັ້ນຟ້າ ພາຍພາກໜ້າຈະໄດ້ໄປຢູ່ກັບພະອົງ ຜູ້ຊົງສ້າງໂລກເບື້ອງຫຼັງໃຫ້ສວຍງົດງາມ. ສວນສະຫວັນສະຖານນັ້ນຍິ່ງງາມຫຼາຍເທົ່າ ສຸກຫຼືໄທເມື່ອໄດ້ມີຊີວິດອັນໃໝ່. ສົດໃສໃນດວງຈິດ ຊີວິດຊື່ນບານ ມານຊົ່ວຮ້າຍຍ່ອມຂັບໄລ່ໃຫ້ມັນພ່າຍໜີ. ຊົ່ວຊີວິດເຮົາຄົງໄດ້ມີແຕ່ຄວາມສຸກເອີຍ. ພະເຢຊູຊົງບອກວ່າ ເຮົານີ້ແຫຼະເປັນທາງ ນັ້ນເປັນຄວາມຈິງ ແລະ ເປັນຊີວິດ. ບໍ່ມີຜູ້ໃດມາຫາພະເຢຊູໄດ້ ນອກຈາກມາທາງເຮົາ. ໂຢຮັນ 14 ຂໍ້ 6. ແສນຊື່ນໃຈເມື່ອໄດ້ມາດິນແດນແຫ່ງນີ້ ງາມອີ່ຫຼີເມື່ອໄດ້ມາພົບພະເຈົ້າ. ເຮົາບໍ່ຮູ້ພະເຢຊູຕອນຢູ່ເມືອງລາວ. ພະເປັນເຈົ້າຊົງຮັກເຮົາ ພີ່ນ້ອງລາວເອີຍ. ສຸກສົດໃສແດນວິໄລສະຫວັນຊັ້ນຟ້າ ພາຍພາກໜ້າຈະໄດ້ໄປຢູ່ກັບພະອົງ ຜູ້ຊົງສ້າງໂລກເບື້ອງຫຼັງໃຫ້ສວຍງົດງາມ. ສວນສະຫວັນສະຖານນັ້ນຍິ່ງງາມຫຼາຍເທົ່າ ສຸກຫຼືໄທເມື່ອໄດ້ມີຊີວິດອັນໃໝ່. ສຸກສົດໃສໃນດວງຈິດ ຊີວິດຊື່ນບານ ມານຊົ່ວຮ້າຍຈົ່ງຂັບໄລ່ໃຫ້ມັນພ່າຍໜີ. ຊົ່ວຊີວິດເຮົາຄົງໄດ້ມີແຕ່ຄວາມສຸກເອີຍ. ຢ່າໃຫ້ໃຈຂອງທ່ານວຸ່ນວາຍໄປ, ຈົ່ງໄວ້ວາງໃຈໃນພະເຈົ້າ, ໄວ້ວາງໃຈໃນເຮົາເໝືອນກັນ. ໃນປາສາດລາຊະວັງຂອງເຮົາມີທີ່ຢູ່ໄວ້ຫຼາຍພໍ, ຖ້າບໍ່ມີເຮົາຄົງບອກພວກເຈົ້າແລ້ວ. ໂຢຮັນ 14 ຂໍ້ 1 ຫາຂໍ້ 2. ເອເມນ. ຂອບຄຸນພະອົງ. ໃຫ້ເຮົາສະຫງົບຈິດໃຈ. Let's pray. ຂ້າແດ່ພະເຈົ້າພະບິດາ Father, ຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ you create heaven and earth. ຜູ້ສ້າງພວກລູກຂຶ້ນມາເພື່ອນະມັດສະການພະອົງ. You create us to worship you. ພະອົງໄດ້ຊົງສົມຄວນໄດ້ຮັບຄຳຍ້ອງຍໍສັນລະເສີນຈາກພວກລູກ. You're supposed to be praised to all of us. ພະອົງເປັນພໍ່ຂອງພວກລູກ. You are our Father. ເພາະວ່າພະອົງມີຄວາມຮັກອັນຍິ່ງໃຫຍ່ເຫຼືອເກີນ. Because you are love. ພະອົງໄດ້ຊົງວາຍພະຊົນເທິງໄມ້ກາງເຂນ ເພື່ອໄຖ່ຄວາມຜິດບາບຂອງພວກລູກ. You die for all of our sin. ພວກລູກຈຶ່ງມີຊີວິດໃນວັນນີ້. So we have life for today. ເພື່ອພວກລູກຈະໄດ້ນະມັດສະການອົງພະຜູ້ເປັນເຈົ້າສືບໆໄປ. For us to continue to worship you. ໂອ້ ພະເຈົ້າພະບິດາ, Father, ລູກຂອບຄຸນທຸກສິ່ງທຸກຢ່າງ. We thank you for everything. ຂອບຄຸນພີ່ນ້ອງຂອງພວກຂ້າພະອົງ Thank you for all of us in here. ທີ່ໃຫ້ເພິ່ນໄດ້ມີໂອກາດເຂົ້າມານະມັດສະການອົງພະຜູ້ເປັນເຈົ້າ For them to come to have a chance to come to worship you ໃນພະວິຫານອັນສັກສິດ. In the temple. ໂອ້ ພວກລູກຍັງໄດ້ລະນຶກເຖິງຜູ້ທີ່ຍັງ ຂາດການນະມັດສະການພະອົງເຈົ້າ. And we think about the people who are unable to come to worship you. ຂໍໃຫ້ພະອົງເຈົ້າຈົ່ງຊົງໂປດສະຖິດຢູ່ກັບພວກເພິ່ນ. May you, Father, be with them. ໜູນຈິດໃຈພວກເພິ່ນ. Comfort. ໃຫ້ພວກເພິ່ນໄດ້ມີໃຈຮ້ອນລົນໃນການນະມັດສະການອົງພະຜູ້ເປັນເຈົ້າ. For them who have heart to come to worship you. ເພື່ອພວກເພິ່ນຈະໄດ້ມານະມັດສະການພະອົງໃນພະວິຫານອັນສັກສິດ. For them to come to worship you in the holy temple of God. ແລະ ຂ້ານ້ອຍຍັງອະທິຖານຜູ້ໃດທີ່ເຈັບໄຂ້ໄດ້ປ່ວຍ. And we pray for other people who have sick illness. ໂອ້ ພະອົງເຈົ້າຂ້າ. Father. ລູກຂອງພະອົງຜູ້ໃດທີ່ເຈັບໄຂ້ໄດ້ປ່ວຍ. Anyone who have sick. ຂໍໃຫ້ພະອົງເຈົ້າຈົ່ງຊົງປິ່ນປົວ ແລະ ຢຽວຢາພວກເພິ່ນ. May you, Father, heal them. ໂອບກອດພວກເພິ່ນ. Bless them. ເພື່ອພວກເພິ່ນຈະໄດ້ບໍ່ໄດ້ຂາດການນະມັດສະການພະເຈົ້າພະບິດາ. For them not absent to come to worship you. ໃຫ້ເພິ່ນໄດ້ຫາຍຈາກພະຍາດທີ່ພວກເພິ່ນເປັນ. For them to get away from sick. ບໍ່ມີສິ່ງໃດທີ່ພະອົງຈະເຮັດບໍ່ໄດ້. Nothing that God cannot do. ພະອົງໄດ້ສັ່ງຄວາມເຈັບປວດຂອງພວກເພິ່ນອອກໄປແລ້ວ. You order every pain away from them. ໃນພະນາມພະເຈົ້າພະບິດາ. In the name of Jesus. ແລະ ຂ້ານ້ອຍຍັງອະທິຖານເພື່ອເຊິ່ງກັນແລະກັນ. And we pray for others. ໂອ້ ພະເຈົ້າພະບິດາ. Father. ລູກຍິງຂອງພະອົງ, ລູກຊາຍຂອງພະອົງກໍດີ. Daughter and son of you. ຜູ້ທີ່ຍັງຂ້າງໆ ເບື້ອງຊ້າຍ ແລະ ເບື້ອງຂວາຂອງພວກລູກ. Who stand left and right. ຂໍໃຫ້ພວກເພິ່ນຈົ່ງມີສະຕິ ແລະ ປັນຍາ. Please give them wisdom and knowledge. ມີເຫື່ອແຮງທີ່ອຸດົມສົມບູນ. Strong and healthy. ເພື່ອເພິ່ນຈະໄດ້ບໍ່ໄດ້ຂາດການນະມັດສະການອົງພະຜູ້ເປັນເຈົ້າ. For them not absent to worship you. ໃຫ້ພວກເພິ່ນໄດ້ຮູ້ວ່າພະອົງຢູ່ກັບພວກເພິ່ນຕະຫຼອດເວລາ. For them to know that God's always with them. ຄັນສິ່ງໃດທີ່ພວກເພິ່ນຂາດເຂີນ. It's something that they run out. ຂໍໃຫ້ພະອົງເຈົ້າຈົ່ງຊົງໂປດປະທານ ແລະ ປະທານທຸກສິ່ງທຸກຢ່າງໃຫ້ພວກເພິ່ນ. May you, Father, give all of them. ແລະ ຂ້ານ້ອຍຍັງອະທິຖານເພື່ອການກັບບ້ານກັບເຮືອນຂອງລູກ. And we pray for return home. ໂອ້ ພະເຈົ້າພະບິດາ. Father. ພວກລູກຈະໄດ້ເດີນທາງກັບບ້ານກັບເຮືອນແລ້ວ. So it's the time for us to return home. ຂໍໃຫ້ພະອົງເຈົ້າຊົງປົກປັກຮັກສາຄຸ້ມຄອງ. May you, Father, protect all of us. ເພື່ອການເດີນທາງ ແລະ ການດຳເນີນຊີວິດ. For go back home and the way of life. ເພື່ອຈະວັນໜ້າຈະໄດ້ກັບມານະມັດສະການອົງພະຜູ້ເປັນເຈົ້າອີກ. For us to come back to worship you next day. ຂ້ານ້ອຍຈຶ່ງພາວະນາອະທິຖານ ກົ້ມກາບລົງໃນພະນາມອົງພະມະຫາເຢຊູຄຣິດເຈົ້າ. ເອເມນ. And we pray together in the name of Jesus Christ our Lord. Amen. ຕໍ່ໄປຂໍເຊີນອາຈານຂຶ້ນອວຍພອນ.